ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນເດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກພາໄປເຊັ່ນເກົ່າເຊັ່ນເຄີຍ. ຕອນແລກນີ້ບ່າວນຶກກະກັບມາຫານ້ອງສາຍຝົນອີກແລ້ວພີ່ນ້ອງເນາະ. ເມື່ອກີ້ນີ້ກະບ່າວນຶກກະຂຶ້ນໄປບ້ານພຸ້ນ ແລ້ວກະກັບຄືນມາພີ່ນ້ອງເນາະ. ກະມາຫານ້ອງສາຍຝົນອີກເຊັ່ນເກົ່າເຊັ່ນເຄີຍເນາະ. ພີ່ນ້ອງ ນ້ອງສາຍຝົນເດ້ ນ້ອງສາຍຝົນເອີຍ ສະບາຍດີ. ສະບາຍດີ ສະບາຍດີ. ມື້ນີ້ເຮົາຊິມາເບິ່ງນ້ອງນ້ຳຝົນເຮັດກິນເນາະ ແມ່ນບໍ່? ຊິເຮັດຫຍັງກິນບໍ່? ຕອນນີ້ອ້າຍນຶກກະຢາກເຂົ້າແລ້ວເດ້. ເຮັດຫຍັງກິນ? ຊິເຮັດຫຍັງກິນ? ຕົ້ມຜັກ. ຮະ? ກັບຊີ້ນໝູ. ຕົ້ມຜັກຊີ້ນໝູ. ຄົນອື່ນນີ້ບໍ່ກ້າເດ້ ບໍ່ກ້າເຮັດກິນຄືນ້ອງນ້ຳຝົນໃດ ເຮັດກິນແລ້ວແບບໃຫ້ອັນບ່າວນຶກຖ່າຍຫັ້ນນະ. ຄືອັນນ້ອງປາເຢັງກະຍັງອາຍຢູ່ເດ້ ຍັງເຂີນ ຍັງ ເວລາເຮັດກິນແລ້ວໃຫ້ບ່າວນຶກຖ່າຍແບບນ້ອງປາເຢັງຍັງຂີ້ອາຍຢູ່ເດ້ ຍັງເຂີນຢູ່ເນາະ. ແຕ່ວ່ານ້ອງນ້ຳຝົນນີ້ເປັນກັນເອງເລີຍນະເນາະ. ແລ້ວກະນ້ອງນ້ອຍກະເບິ່ງຢູ່ນີ້ແຫຼະ. ລະ ສະບາຍດີລະ ຍ້ອຍຊົງ. ນີ້ ເບິ່ງນີ້ລະ ນີ້ໆໆ ເບິ່ງອ້າຍນີ້ ສະບາຍດີ. ໂອ້ຍ ໄຫວ້ຢ່າງງາມຄືເກົ່າເນາະ. ກໍມັນໄຫວ້. ແມ່ມັນໄປສວນແລ້ວແມ່ນບໍ່? ໄປເນຍ ໄປເຮັດຟັນ. ບໍ່ ແມ່ນະ ແມ່ນ້ອງນະ. ແມ່ຂ້ອຍນະ. ໄປສວນແມ່ນບໍ່? ແມ່ກໍໄງ. ມີແຕ່ ແມ່ນ້ອງນ້ອຍນີ້ແຫຼະໄປໃສ? ໄປໄຊຍະ. ໄປໄຊຍະເນາະ. ອໍ ເອົ້າ ນ້ອງຄືບໍ່ໄປນຳ ນ້ອງນ້ອຍນີ້ນະ ຄືບໍ່ໄປນຳແມ່? ຫຶ? ແມ່ບໍ່ພາໄປ. ແມ່ບໍ່ໃຫ້ໄປ. ແມ່ໄປນຳພໍ່ຕິ? ບໍ່ ພໍ່ໄປໄຮ່. ອໍ ມີແຕ່ແມ່ຄົນດຽວ. ອໍ ແລ້ວພໍ່ຂອງນ້ຳຝົນແມ່ນຢູ່ ຕອນນີ້ຢູ່ໃສ? ບໍ່ຮູ້. ບໍ່ຮູ້ເລີຍ. ແລ້ວອັນ ພໍ່ຂອງນ້ອງສາຍຝົນແມ່ນຢູ່ ເອົາເມຍຢູ່ໃສເກາະ? ອັນເອົາເມຍໃໝ່ຫັ້ນນະເນາະ. ຫ້ວຍພວນ ແຕ່ວ່າ ຫ້ວຍພວນ. ໂດຍ ແຕ່ວ່າ ອໍ ດຽວນີ້ເອົາເມຍນ້ອຍໄປຢູ່ຫ້ວຍພວນແລ້ວ. ອໍ ພາເມຍນ້ອຍໄປເຮັດວຽກ ໄປຢູ່ ຢູ່ໃສ? ຢູ່ໄກແລ້ວຕິ ບໍ່ຮູ້ ແຕ່ວ່າຍັງບໍ່ໄດ້ຖາມເທື່ອ ວ່າດຽວນີ້ບໍ່ໄດ້ຖາມເນາະ. ຕອນມື້ນີ້ແມ່ນແມ່ຂອງນ້ອງສາຍຝົນກໍໄປງັດມັນຕົ້ນແມ່ນບໍ່? ແມ່ນ. ສ່ວນພໍ່ນັ້ນກໍບໍ່ຢູ່ແລ້ວເນາະ. ພໍ່ກໍໄປເອົາເມຍໃໝ່ແລ້ວເນາະ. ແມ່ນ. ກະຕອນນີ້ ມື້ນີ້ກໍຍັງແຕ່ນ້ອງນ້ອຍເນາະ ພໍ່ແມ່ກໍບໍ່ຢູ່ ຍັງແຕ່ນ້ຳຝົນກັບນ້ອງສາວເນາະ. ນ້ອງເຢັງແມ່ນບໍ່? ນ້ອງເຢັງແມ່ນບໍ່? ນ້ອງນ້ຳຝົນກະດັງໄຟ ກໍ່ໄຟລຸກເປັນທີ່ຮຽບຮ້ອຍແລ້ວເນາະ. ນ້ອງນ້ຳຝົນກະໄປເອົານ້ຳລ້າງໝໍ້ ລ້າງຖ້ວຍ ລ້າງຈານເນາະ. ນ້ຳຝົນໝັ່ນໆ ພີ່ນ້ອງເອີຍເນາະ. ນ້ອງນ້ຳຝົນໝັ່ນໆ ພີ່ນ້ອງເອີຍ. ນ້ຳຝົນກຳລັງລ້າງໝໍ້ເນາະ. ຈະແກງເອົາບໍ່ ຫຼືວ່າຈັ່ງໃດ ຫຼືວ່າຂົ້ວເອົາລະ? ແກງເອົາ. ແກງເອົາເນາະ. ນ້ຳອັນນີ້ມັນເອົາມາແຕ່ໃສ? ນ້ຳກອກບໍ່ລະ? ບໍ່. ນ້ຳ ນ້ຳບາດານ. ນ້ຳສ້າງບໍ່? ນ້ຳສ້າງ. ນ້ຳສ້າງເນາະ. ອໍ ໂອ້ ໃສດີເນາະ ແມ່ນບໍ່? ແມ່ນ. ເປັນຄຸໃຫຍ່ຢູ່ນີ້ພີ່ນ້ອງເນາະ. ບັນຈຸນ້ຳໄດ້ ໂອ້ ຫຼາຍເນາະ ນ້ຳຝົນ. ນ້ອງນ້ຳຝົນບໍ່ລ້ຽງໝູເນາະ ມີແຕ່ລ້ຽງແຕ່ເປັດກັບໄກ່ແມ່ນບໍ່? ແມ່ນ. ອໍ ນ້ຳຝົນເຮັດກິນມື້ນີ້ ມາລອງສີມືຂອງນ້ອງນ້ຳຝົນກ່ອນເນາະ. ນ້ອງອັນອະນາໄມອັນຫຍ້າເມື່ອກີ້ຫັ້ນແລ້ວແລ້ວບໍ່ລະ? ຍັງ. ຍັງຢູ່ເນາະ. ຍັງຢູ່ທາງນັ້ນເດ້ເນາະ ທາງໜ້າເດ້. ກ່ອນອື່ນໝົດນ້ອງນ້ຳຝົນກະເອົານ້ຳໃສ່ໝໍ້ຄ້າງກ່ອນເນາະ. ນ້ອງນ້ຳຝົນກິນເຂົ້າໜຽວບໍ່? ບໍ່. ເຂົ້າເຈົ້າເນາະ. ໂດຍ. ອໍ ເຂົ້າໜຽວແມ່ກໍເຮັດຢູ່ ແຕ່ວ່າໝົດແລ້ວ. ໝົດແລ້ວ. ໂດຍ. ເອົາໄປເຮັດເຂົ້າປາໝົດ. ຍັງວ່າ ເຂົ້າໜຽວເອົາເຮັດອັນເຂົ້າປາປາແລ້ວ. ໂດຍ. ຕອນບຸນກິນຈຽງ. ເຫັນນະ. ແຕ່ວ່າບ່າວນຶກແທ້ກິນເຂົ້າໜຽວເນາະ ແຕ່ເຂົ້າເຈົ້າກໍກິນເນາະ ຄັນບໍ່ມີເຂົ້າໜຽວພີ່ນ້ອງເນາະ. ແລ້ວນ້ອງຝົນເອົາຊີ້ນໝູມາລ້າງກ່ອນພີ່ນ້ອງເນາະ. ແກງເອົາເນາະ ລ້າງເອົາແມ່ນບໍ່? ແມ່ນ. ປົກກະຕິແລ້ວມັກກິນແກງແມ່ນບໍ່? ບໍ່ມັກ. ປີ້ງ ຫຼືວ່າເຮັດຈັ່ງໃດ? ຂົ້ວ? ຂົ້ວກໍໄດ້ ແກງກໍໄດ້. ແຕ່ວ່ານ້ອງນ້ຳຝົນມັກທີ່ສຸດແມ່ນເຮັດແນວໃດກິນ? ແມ່ນຂົ້ວ ຫຼືວ່າໜຶ້ງ? ບໍ່ ໜຶ້ງຊີ້ນໝູ. ກະປາດເອົາໜ້ອຍໜຶ່ງເນາະ ເອົາມາເຮັດກິນກ່ອນ ແລ້ວກະເອົາໄປໄວ້ໃນຕູ້ເຢັນ ແລ້ວກະກິນຕອນຄ່ຳເດ້ ແລ້ວກະມື້ອື່ນເດ້ເນາະ. ນ້ອງນ້ອຍກໍຢາກເຂົ້າແລ້ວເດ້ເນາະ. ຢາກເຂົ້າບໍ່? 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 ຫິວເຂົ້າບໍ່? ຫິວເຂົ້າບໍ່? ຮະ? ຮູ້ບໍ່? ຢາກເຂົ້າ ຢາກເຂົ້າບໍ່? ບໍ່ຮູ້ ບໍ່ໄດ້ ບໍ່ຮູ້. ແມ່ໂທ ແມ່ໂທມາແລ້ວແມ່ນບໍ່? ຮູ້ ປະໄວ້ກ່ອນລະ. ໂທມາ ໂທມາຕອນເຮັດວຽກເນາະ. ຊີ້ນໝູໂລໜຶ່ງນີ້ຈັກຄາບ? ນ້ອງຝົນ ນ້ອງກິນຈັກຄາບ? ຫື? ປະມານຈັກຄາບ? ບໍ່ຮູ້ແຫຼະ. ບໍ່ຮູ້ແຫຼະ. ສອງຄາບບໍ? ບໍ່ ຖ້າແມ່ຂ້ອຍນະ ມີແຕ່ສອງຄົນນະ ແມ່ນກິນຈັກຄາບ? ສາມສີ່ຕິ. ສາມສີ່ຄາບ. ແມ່ນ. ອ້າວ ໃສ່ຫຍັງລົງໄປນ້ອງນ້ຳຝົນ? ເກືອ ເກືອ ແປ້ງນົວ. ນ້ຳຊິເດືອດແລ້ວ ນ້ຳຊິເດືອດແລ້ວ ເກືອບຊິໄດ້ກິນແລ້ວເນາະ. ນ້ອງເຢງ ບໍ່ຄິດຮອດແມ່ນະ? ບໍ່ຄິດຮອດແມ່ບໍ? ຫື? ຜັກ ນ້ຳຝົນຊອຍໃສ່ອັນອ່າງນີ້ໄໝ? ໄວ້ຊອຍໃສ່ຫັ້ນ ໃສ່ຕົວນີ້ກໍໄດ້. ໜ້ອຍກວ່າເນາະ. ແກງຊີ້ນໝູໃສ່ກັບຜັກເນາະ ຜັກກາດ. ມື້ເຊົ້ານີ້ບໍ່ແມ່ນກິນໄຂ່ບໍ? ບໍ່. ນີ້ເດ້ໄຂ່ ເປືອກໄຂ່ ມື້ວານ ມື້ວານນີ້ແຫຼະ. ເອົາໄວ້ໃຫ້ນົກກິນ. ລະວັງເດີ ລະວັງເດີ. ລະຢ້ານ ຢ້ານນະ ຈັບນິດ. ລອງສີມືຂອງເອື້ອຍນ້ຳຝົນກ່ອນບັດນີ້. ແຕ່ລະຄັ້ງນ້ອງເຮັດກິນແມ່ນບໍ່ ຫຼືວ່າແມ່? ຂ້ອຍເຮັດເດ້ ແມ່ກໍເຮັດເດ້. ແມ່ກໍເຮັດ ນ້ອງນ້ຳຝົນກໍເຮັດເນາະ. ແມ່ກໍກຳເຈເຂົາເດີ ອາຈານ. ນ້ອງນ້ຳຝົນກໍຊອຍຜັກກາດເປັນທີ່ຮຽບຮ້ອຍແລ້ວພີ່ນ້ອງເນາະ. ໂອ້ ຊ່ວຍກັນ ຊ່ວຍກັນ. ໃຫ້ນ້ອງເຢງນີ້ຕັກນ້ຳໃສ່ລ້າງກ່ອນເນາະ ຈຶ່ງເອົາໃສ່ໝໍ້. ນີ້ໃສ່ຜັກລົງໄປນ້ອງຝົນ. ໝາກມ່ວງຂອງຂ້ອຍນີ້ສົ້ມກໍໄດ້ກິນ ຄືວ່າບໍ່ສົ້ມ ນະ. ໝາກມ່ວງນ້ອງນ້ຳຝົນສົ້ມບໍ? ສົ້ມ. ໂອ້ ສົ້ມຫຼາຍ. ນ້ອງເຄີຍເອົາໄປຂາຍບໍ່? ບໍ່ ປູກກິນນີ້ແຫຼະ ບໍ່ໄດ້ເອົາໄປ ກິນ ຂາຍ ບໍ່ຂາຍນະ. ແມ່ນ. ເອົາ ບັດນີ້ຝາໝໍ້ປົກໄວ້ ຫຼືວ່າຄົນກ່ອນ ໃສ່ເຄື່ອງຫອມກ່ອນບໍ? ມື້ນີ້ເຮົາກໍເບິ່ງແຕ່ນ້ອງນ້ຳຝົນເຮັດກິນເນາະ ເຮົາຈະມາຊີມສີມືຂອງນ້ອງ. ອັນນີ້ຈະເປັນໄມ້ຄົນແມ່ນບໍ່? ແມ່ນ. ເອົາ ເປັນບ່ວງໃຫຍ່ເລີຍພີ່ນ້ອງເນາະ ເຫັນບໍ່ ເຫັນບໍ່ ນ້ອງນ້ຳຝົນເຮັດໂຄດຄັກເລີຍ ອະລັງການ ງານສ້າງ. ເນາະ ເປັນໄມ້ດາມເດ້ພີ່ນ້ອງເນາະ. ນ້ອງບໍ່ມີຈອງບໍ່ຊັ້ນ ນ້ຳຝົນ? ມີ ມີ ຍັງບໍ່ເອົາຈອງຄົນ ຕັກງ່າຍເດ້. ອັນນີ້ຄົນແລ້ວ ເຮົາຊິຕັກແລ້ວ ຕັກຈຶ່ງເອົາບ່ວງເນາະ ເອົາຈອງເນາະ ເອົາຈອງໃຫຍ່ຫັ້ນ. ກວ້າງ. ຫຍັງລະບັດນີ້ຕໍ່ໄປ? ສຸກແລ້ວບໍ່ນ້ອງນ້ຳຝົນ? ໃກ້ຈະສຸກແລ້ວ. ເບິ່ງດາມອັນນັ້ນ ເອົາໄວ້ຕື່ມກ່ອນ ຢ້ານຊີ້ນບໍ່ທັນສຸກດີກວ່າ. ແລ້ວກະນ້ອງເຄື່ອງຫອມໄດ໋ລະ ເຄື່ອງຫອມນ້ອງຊອຍໆໄວ້ ຊອຍໄວ້ຖ້ວຍ ສຸກແລ້ວຈຶ່ງໃສ່ເດີ. ເຄື່ອງຫອມບໍ່ນະ ມີອັນຫຍັງນະ ບັກຂີ້ຫູດ ຜັກບົ່ວນີ້ ນ້ອງລ້າງແລ້ວຊອຍໆໆໃສ່ອ່າງນ້ອຍນີ້ໄວ້ກ່ອນ ປົງແລ້ວກ່ອນຈຶ່ງໃສ່ເດີ ໃຫ້ມັນຫອມນະ. ເອົາມາຊອຍກ່ອນໜ້ອຍໜຶ່ງ. ຮະ ແນວໃດຊັ້ນນະ ໃສ່ ນ້ອງໃສ່ແລ້ວບໍ່ ແມ່ນຊັ້ນນະ? ຍັງບໍ່ໄດ້ໃສ່ເຄື່ອງຫອມເທື່ອ. ນ້ອງກໍເອົາມາລ້າງໄວ້ກ່ອນ ເອົາລ້າງໄວ້ກ່ອນ ຫຼືວ່າບໍ່ໃສ່ເລີຍ ຫຼືຈັ່ງໃດ? ດຽວ ອັນເຄື່ອງ ອັນເປັນຜັກຫອມນີ້ ອັນນ້ອງບໍ່ມັກກິນ ບໍ່ມັກໃສ່ ຫຼືຈັ່ງໃດ? ເພາະວ່າຄົນລາວຊຸມເຂົາເຮັດແລ້ວເຂົາບໍ່ໃສ່. ອໍ ເຂົາໃສ່ແຕ່ ໃສ່ ດຽວ ອ້າຍນຶກຫາກໍຮູ້ເດ້. ດຽວ ອັນ ນ້ອງລອງເວົ້າຄືນດູ ເວົ້າແຮງດູ. ຄົນລາວສູງເປັນຈັ່ງໃດ? ເຂົາບໍ່ມັກໃສ່ເຄື່ອງຫອມແບບຕົ້ມແບບນີ້ນະ. ອໍ ຄົນມົ້ງພີ່ນ້ອງເນາະ ນ້ອງນ້ຳຝົນວ່າ ເປັນຜັກຫອມປ້ອມ ຜັກຫອມສີ ຜັກບົ່ວ ແມ່ນຫຍັງ ຜັກ ອັນ ຜັກທຽມແຫ້ງ ແມ່ນຫຍັງບໍ່ໃສ່ເນາະ ແບບແກງແຕ່ ຜັກທຽມກໍໃສ່ ແຕ່ວ່າໃສ່ ບໍ່ມີ ບໍ່ມີເນາະ. ແຕ່ວ່າອັນເປັນ ຜັກຫອມນີ້ກໍບໍ່ໃສ່ ແຕ່ວ່າ ຜັກຫອມແບບເປັນໃບຫັ້ນແມ່ນບໍ່? ບໍ່ໃສ່ເນາະ. ໃສ່ ແມ່ນ. ອໍ ມັນເປັນຈັ່ງໃດ? ມັນເປັນຈັ່ງໃດ? ບໍ່ມັກກິນ ຫຼືວ່າເປັນ ເຂົາບໍ່ໃຫ້ ໃສ່ແລ້ວມັນບໍ່ແຊບ ແມ່ບອກນະ. ອໍ ແລ້ວບໍ່ໃສ່. ເປັນຜັກຫອມບົ່ວໃບ ຜັກຫອມປ້ອມ ຫອມສີ ພີ່ນ້ອງເນາະ. ນ້ອງນ້ຳຝົນວ່າ ໃສ່ແລ້ວບໍ່ແຊບວ່າຊັ້ນເນາະ. ມີແຕ່ໃສ່ແຕ່ອັນ ເຄື່ອງມັນມີແຕ່ເກືອແປ້ງນົວ. ບໍ່ ມີ ມີຫຍັງແດ່? ບໍ່ ນ້ອງຕອນນີ້ນີ້ນະ ນ້ອງໃສ່ຫຍັງແດ່ເມື່ອກີ້ນີ້ນະ? ໃສ່ ເກືອ ເກືອແປ້ງ ແປ້ງນົວ ແລ້ວກໍໃສ່ຫຍັງແດ່? ມີຫຍັງແດ່? ໝາກເຜັດ ໝາກເຜັດ ແລ້ວກໍໝົດເນາະ. ຍັງ ແຕ່ວ່າບໍ່ມີຫຼາຍ ບໍ່ມີຫຼາຍເນາະ ບໍ່ມີຜັກທຽມເນາະ. ແຕ່ວ່າເປັນອັນ ທຽມກໍໃສ່ ແຕ່ວ່າບໍ່ ອໍ ເປັນຜັກຫອມ ເປັນຫອມ ເປັນໃບນີ້ ຂຽວໆນີ້ບໍ່ໃສ່. ເອີ ອ້າຍຊື້ມາເມື່ອກີ້ນີ້ບໍ່ໃສ່ເນາະ. ແມ່ນ. ອໍ ແຕ່ວ່າເປັນຫອມແບບເຂົາຊື້ມາເຮັດສົ້ມກິນກໍໃສ່ ນະ. ແມ່ນ. ເປັນຫອມແດງໆນະ. ຫອມບົ່ວເນາະ. ແມ່ນ. ເປັນຫົວມັນເນາະ ຫົວຜັກບົ່ວ. ແມ່ນ ກໍໃສ່ ຫົວໃສ່ເນາະ. ແຕ່ ວ່າບໍ່ມີເນາະ ອ້າຍບໍ່ໄດ້ຊື້ມາເດ້ເມື່ອກີ້. ບໍ່ມີ. ຊື້ແຕ່ອັນ ອ້າຍຊື້ແຕ່ໃບມັນເດ້. ໃສ່ໃບມັນບໍ່ໄດ້ບໍ່ຊັ້ນນະ? ບໍ່ແຊບ ໃສ່ໃບມັນບໍ່ແຊບເນາະ. ແມ່ນ. ເອີ ບໍ່ມັກໃສ່ ມາເຮັດຕະຫຼອດແລ້ວກໍບໍ່ໃສ່ ກໍແຊບແລ້ວ. ຄັນແມ່ນອ້າຍແທ້ ຄັນບໍ່ໃສ່ແລ້ວກໍມັນລົດຊາດມັນຈາງໆໜ້ອຍໜຶ່ງຫັ້ນນະ. ແຕ່ວ່າກໍຕາມໃຈນ້ອງນ້ຳຝົນເລີຍເນາະ. ມື້ນີ້ກໍເບິ່ງອັນວິທີການເຮັດກິນຂອງນ້ຳຝົນເນາະ ຂອງນ້ຳຝົນວ່າເປັນຈັ່ງໃດເນາະ ໃສ່ຫຍັງລົງໄປແດ່ເນາະ ແລ້ວກິນແບບໃດ ຢູ່ແບບໃດຫັ້ນນະ. ເອີ ສາວມົ້ງຄົນນີ້ເນາະ. ອາດຈະສຸກແລ້ວຕິບໍ? ຫຶ? ໃສ່ອັນໃດເດ້? ນ້ອງນ້ຳຝົນແບບເຮັດໄວຂະໜາດໃດ? ໃສ່ນ້ຳມັນອີກ. ເພາະວ່ານີ້ມັນມີນ້ຳມັນ. ແມ່ນ ຄົນມົ້ງເຮົານີ້ມັກກິນນ້ຳມັນເນາະ. ເອີ ຕ້ອງເປັນມັນໆໜ້ອຍໜຶ່ງເດ້ພີ່ນ້ອງເນາະ. ນ້ຳຝົນກິນເຂົ້າຈ້າວເດີເນາະ. ສະເພາະນ້ອງນ້ຳຝົນຈຶ່ງງາມເດ້ ເຫັນບໍ່? ນ້ອງນ້ຳຝົນຈຶ່ງໜ້າຮັກເດ້. ນ້ອງນ້ຳຝົນຍັງບໍ່ທັນມີແຟນເທື່ອແມ່ນບໍ່? ແມ່ນ. ຍັງໂສດຢູ່ໃດ໋. ແມ່ກໍໂສດແມ່ນບໍ່? ແມ່ນ. ເນາະ ກໍຢອກກັນໄປພີ່ນ້ອງເນາະ. ກະເວົ້າແທ້ກະໂສດຫັ້ນແຫຼະພີ່ນ້ອງເນາະ. ແມ່ນ້ອງນ້ຳຝົນກະໂສດເດ້ ນ້ອງນ້ຳຝົນກະໂສດ ເພາະວ່າພໍ່ແມ່ຂອງນ້ອງນ້ຳຝົນນັ້ນແຍກທາງກັນ ຕອນນ້ອງນ້ຳຝົນຢູ່ ມ.3 ແມ່ນບໍ່? ແມ່ນ. ຢູ່ ມ.3 ກໍໄດ້ 3 ປີ 2 ປີແລ້ວເນາະ. ແມ່ນ. ອໍ ອ່ະ ສຸກແລ້ວແມ່ນບໍ່ ນ້ອງນ້ຳຝົນ? ສຸກແລ້ວ. ເອີ ປົງເລີຍບັດນີ້. ເອີ ເອົາໄວ້ໃສ່ບັດນີ້. ເອີ ລະວັງເດີ ຮ້ອນເດ້. ເອີ ລ້າງມືບັດນີ້ ນ້ອງເຢງ ລ້າງມື ລ້າງມື ລ້າງມືໄປ. ແລ້ວກະນັ່ງຢູ່ນີ້ເລີຍ ກິນຢູ່ນີ້ເລີຍເນາະ. ບ່າວນຶກກະຊິລ້າງມືກິນເຂົ້າກັບນ້ອງນ້ຳຝົນຈັກໜ້ອຍບໍ່ເນາະ ເພາະວ່າຄັນນ້ອງນ້ຳຝົນກິນຜູ້ດຽວ ຫຼືວ່າກິນນຳນ້ອງສາວນີ້ກໍຢ້ານເຫງົາຫັ້ນນະ. ກະກິນເປັນໝູ່ນ້ອງນ້ຳຝົນເນາະ. ແມ່ນ້ຳຝົນກໍບໍ່ຢູ່ ໄປສວນແລ້ວ ສ່ວນພໍ່ນັ້ນກະບໍ່ໄດ້ຢູ່ນຳນ້ອງນ້ຳຝົນກັບແມ່ແລ້ວເດ້ເນາະ. ເຊົ້ານີ້ກິນຍັງບໍ່ໄດ້ລ້າງເທື່ອ ນະ ບໍ່ເປັນຫຍັງ ໄປໃຫ້ ນ້ອງນ້ຳຝົນລ້າງພາເຂົ້າກ່ອນເນາະ. ພາເຂົ້າໃຫຍ່ໆເດ້ ພາເຂົ້າໃຫຍ່ຄືອັນພາເຂົ້າຂອງອັນນ້ອງປາເຢັງເດ້. ແມ່ນບໍ່? ເອີ້ນເຂົາກິນເຂົ້າດູ ມາເດີ ກິນເຂົ້າ. ເວົ້າພາສາລາວດູ. ກິນເຂົ້າແມ່. ກິນເຂົ້າເດີ. ເຫັນໜ້ອຍບໍ່? ໂອເຄ. ອັນນີ້ຜັກເຊັດມືບໍ່ລະ? ອ່ະ ບ່າວນຶກກະຊິກິນເຂົ້ານຳນ້ອງນ້ຳຝົນກ່ອນພີ່ນ້ອງເນາະ. ກຳລັງລ້າງມືເຊັດມືດີໆກ່ອນເນາະ ລອງຊີມສີມືຂອງນ້ອງນ້ຳຝົນເນາະ ແຕ່ງກິນວ່າລົດຊາດຈະແຊບບໍ່ເນາະ. ນັ່ງລົງລະ. ເອົາ ມາກິນດູບັດນີ້ ເປັນຈັ່ງໃດ? ແຊບບໍ່? ອັນນີ້ແມ່ນບ່ວງອ້າຍເນາະ. ແມ່ນ. ດຽວຕັກກິນແລ້ວກະຕັກເນາະ. ມາ ບັດນີ້ນ້ຳຝົນເຫື່ອໄຫຼໄຂ່ຍ້ອຍພີ່ນ້ອງເນາະ ແຕ່ງກິນເນາະ. ໂອ້ ດຸໝັ່ນຂະຫຍັນເກັ່ງແຮງພີ່ນ້ອງເອີຍເນາະ. ດຽວມາລອງຊີມສີມືຂອງນ້ອງນ້ຳຝົນແຕ່ງກິນວ່າລົດຊາດມັນຈະອະລ່ອຍ ຫຼືວ່າແຊບບໍ່ເນາະ. ມາ ວ້າ ແຊບພີ່ນ້ອງເນາະ. ກິນ ກິນ. ແລ້ວອັນນີ້ແຫຼະ ອັນນີ້ມັນຖ້ວຍຂອງນ້ອງ. ແມ່ນ. ເອົານ້ຳນີ້ໃສ່ບໍ່ ແມ່ນບໍ່? ແມ່ນ. ອັນນີ້ຈະເປັນເຂົ້າຈ້າວເດີພີ່ນ້ອງເນາະ. ໃຜມານະ? ບໍ່ມີ. ບໍ່ມີນະ. ເອີ້ນເຂົ້າມາກິນເຂົ້າເດີ ມາກິນເຂົ້າເດີຊິເນາະ. ອັນນີ້ຈະເປັນເຂົ້າຈ້າວພີ່ນ້ອງເນາະ. ຖ້ວຍເຂົ້າຈ້າວຂອງນ້ອງນ້ຳຝົນ ໃຫຍ່ອະລັງການງານສ້າງພີ່ນ້ອງເນາະ. ນ້ອງນ້ຳຝົນຈັດໜັກຈັດເຕັມເນາະ. ແມ່ຂອງນ້ອງນ້ຳຝົນກະໄປສວນເນາະ ສ່ວນພໍ່ກະບໍ່ຢູ່ນຳນ້ອງລາວແມ່ນບໍ່? ແມ່ນ. ຢູ່ນຳເມຍນ້ອຍເນາະ ແມ່ນບໍ່? ແມ່ນ. ເມຍໃໝ່ແລ້ວ. ກະຕອນນີ້ກະ ມື້ນີ້ກະມີແຕ່ເຮົາສາມຄົນເນາະ ພໍ່ແມ່ບໍ່ຢູ່ເນາະ ກິນເຂົ້ານຳນ້ອງນ້ຳຝົນ. ເຂົ້ານີ້ຫອມເນາະ. ແບບມັນມີກິ່ນໝໍ້ຫັ້ນນະ ມັກຫອມ. ແຊບ ແຊບພີ່ນ້ອງ. ນ້ອງເຢັງແຊບບໍ່? ກາກາ ກາກາ. ແມ່ນ ກາກາແປວ່າແຊບພີ່ນ້ອງເນາະ. ອາກາດຮ້ອນເນາະ ກິນຍາມຮ້ອນນີ້ແຫຼະ ກິນຫຼາຍຄົນມັນຈຶ່ງແຊບເນາະ ກິນຜູ້ດຽວບໍ່ແຊບໃດເນາະ. ເອົາ ກິນ ຕັກຕອນກິນ. ຜັກເນາະ ມາກິນ. ເຂົ້າໜຽວ ເຂົ້າໜຽວແມ່ນແມ່ນ້ອງເຮັດອັນ ເຂົ້າ ແມ່ນຫຍັງເກາະ? ເຂົ້າປາປາ. ເຂົ້າປາປາໝົດແລ້ວເນາະ. ແມ່ນ. ເຂົ້າເຈົ້ານີ້ເຮັດໄດ້ບໍ່? ເຮັດເຂົ້າປາປາໄດ້ບໍ່ ນ້ອງນ້ຳຝົນ? ບໍ່ໄດ້. ບໍ່ໄດ້ນະ? ແມ່ນ. ເຂົ້າໜຽວຈຶ່ງເຮັດໄດ້. ເຂົ້າໜຽວຈຶ່ງເຮັດໄດ້ເນາະ. ແມ່ນ. ເຮັດເຂົ້າປາປາພີ່ນ້ອງເນາະ. ເຂົ້າປາປາແມ່ນເຂົາຈະເອົາເຂົ້າໜຽວເຮັດຕຳໃສ່ຄົກໃຫຍ່ໆເນາະ. ແມ່ນ. ຕຳ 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 ຕຳໜຽວໆ ແລ້ວກະເຂົາຈະເຮັດແບບເປັນວົງໆເນາະ ກົມໆ ແມ່ນ ບາງໆ ແລ້ວກະເອົາອັນໃບຕອງເນາະ ແມ່ນ ໃບຕອງຫໍ່ໄວ້ເນາະ. ຄັນຈະກິນຍາມໃດເຮົາກະເອົາມາແລ້ວກະຈີ່ແມ່ນບໍ່? ແມ່ນ. ຫຼືຈັ່ງໃດ? ຈີ່. ຈີ່. ໃສ່ນ້ຳມັນບໍ່? ບໍ່. ບໍ່ໃສ່ເນາະ ມີແຕ່ຈີ່ກິນເນາະ. ແມ່ນ. ກິນແບບມັນໜຽວໆ ພີ່ນ້ອງເນາະ. ແຊບເນາະ. ແຊບ. ອ້າຍເຄີຍກິນຢູ່ ແຊບ ແຊບເນາະ. ແມ່ນ. ກິນ ກິນ ເຂົ້າເຫັດ. ໂດຍ. ແຊບ. ແຊບ ແຊບບໍ່ເຢັງ? ກິນຫຼາຍໆເດີ ຕຸ້ຍເດີ ຮຽນໜັງສືເກັ່ງໆໜ່ອຍເດີ. ບໍ່ແມ່ນຕອນນີ້ມີແຟນແລ້ວບໍ່ນະ? ຮູ້ບໍ່? ຢ່າຟ້າວມີແຟນເລີຍ. ມານັ່ງນີ້ລະ ບໍ່ຕ້ອງ ກິນ ກິນ ກິນ. ມາລອງຊີມສີມືຂອງນ້ອງນ້ຳຝົນຊື່ໆເນາະ. ບໍ່ນຶກກະ ຍັງບໍ່ທັນຢາກເຂົ້າປານໃດຫັ້ນນະເນາະ. ເອີຍ ຮ້ອນ ມື້ນີ້ຮ້ອນຫຼາຍ. ຮ້ອນ ນັ່ງລະ ນັ່ງ ນັ່ງຢູ່ນີ້ ນັ່ງ. ອີ່ມແລ້ວນະ? ໂອ້ໂຫ ມື້ເຊົ້ານີ້ກໍກິນຫຼາຍແລ້ວ ຕອນແລງນີ້ເຂົາບອກ ມື້ເຊົ້ານີ້ກິນຫຼາຍແລ້ວ. ໂດຍ. ກິນອີກ ກິນຫຼາຍໆໂລດ. ຫຼານບໍ່ໄດ້ກິນເຂົ້າເຊົ້າເທື່ອ. ຫຍັບມາລະ ຫຍັບມາ. ຫຼານກິນ. ຫຍັບມາ. ອ້າຍກໍບໍ່ທັນຢາກເຂົ້າເທື່ອດອກ ແຕ່ວ່າຢາກຊີມເບິ່ງສີມືຂອງ ຂ້ອຍກໍບໍ່ຄ່ອຍຢາກ ນ້ອງນ້ຳຝົນຊື່ໆເນາະ. ປົກກະຕິແລ້ວກໍເຮັດຊ່ວຍກັນເນາະ. ແມ່ນ້ອງກໍເຮັດ ນ້ອງກໍເຮັດເນາະ. ແມ່ນ. ຄັນແມ່ບໍ່ທັນເຮັດ ນ້ອງກໍເຮັດ. ແມ່ໂທມາສາມເທື່ອແລ້ວ. ແມ່ໂທມາ ແມ່ກັນ. ແມ່ນ ໂທຫາແມ່ ແມ່ກຳລັງກິນເຂົ້າຢູ່ຊິ. ເມື່ອກີ້ແມ່ນ້ອງນ້ຳຝົນໃຫ້ນ້ອງນ້ຳຝົນ ຈັ່ງໃດວະ ທຳຄວາມສະອາດຫຍ້າເນາະ. ແມ່ນ. ຫຍ້າເນາະ ໃຫ້ມັນແລ້ວມື້ນີ້ວ່າຊັ້ນເນາະ. ພໍດີ ແຕ່ວ່າເຮົາກິນເຂົ້າກ່ອນຫັ້ນນະເນາະ ໃຫ້ນ້ອງນ້ຳຝົນກິນເຂົ້າກ່ອນຈຶ່ງເຮັດວຽກຕໍ່ເນາະ. ກະມີເຮັດ ກະມີກິນ ກະມີພັກຜ່ອນເນາະ. ຈັ່ງໃດເປັນລົມໄດ໋ ເຮັດຫຼາຍເນາະ ນ້ອງນ້ຳຝົນເນາະ ເຮັດຢູ່ແດດອີກຢູ່ພຸ້ນພີ່ນ້ອງເນາະ. ເອົາ ກິນ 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 ເອົາມານັ່ງເບິ່ງນ້ອງເຢັງກິນກ່ອນແຫຼະບັດນີ້. ນີ້ໝວກນ້ອງເມື່ອກີ້ເຫັນບໍ່? ເບິ່ງ. ເອົາ ໄປ ເຮັດວຽກກ່ອນ. ໄປເຮັດວຽກ ອ້າຍກໍໄປເບິ່ງນ້ອງບຶດໜຶ່ງກ່ອນເນາະ. ເບິ່ງນ້ອງເຮັດວຽກຕໍ່ເນາະ ມື້ເຊົ້ານີ້ນ້ອງກໍເຮັດ ແລ້ວກໍຕອນແລງກໍເຮັດໃຫ້ມັນແລ້ວເດີ ນ້ອງນ້ຳຝົນເນາະ. ນ້ອງນ້ຳຝົນໝັ່ນໄດ໋ເນາະ. ແດດກໍຮ້ອນ ຮ້ອນແຮງເນາະ. ເຮັດດູມັນ ບັດນີ້ນ້ອງນ້ຳຝົນໃສ່ໝວກແລ້ວ ບໍ່ເຫັນໜ້ານ້ອງນ້ຳຝົນແລ້ວເດ້ບັດນີ້. ອ້າຍແທ້ຕາກແດດດຽວນີ້ແຫຼະ ມັນດຳແລ້ວ ບໍ່ຢ້ານດອກອ້າຍ ອ້າຍນຶກນະ. ອັນນີ້ແມ່ນນ້ອງຊິໃສ່ຢູ່ອັນຕູບ ອັນໄຮ່ຕູບສວນແມ່ນບໍ່? ແມ່ນ. ອໍ ສ່ວນອັນເລົ້າເຂົ້ານີ້ ນ້ອງນ້ຳຝົນບໍ່ອັນນັ້ນເນາະ. ແມ່ນ. ນ້ອງຝົນບໍ່ໄດ້ເຮັດເນາະ. ຄັນເຂົ້ານາເຂົ້າໄຮ່ນີ້ ນ້ອງນ້ຳຝົນຈະໃສ່ເຕົ້າໄວ້ໃນເຮືອນແມ່ນບໍ່? ແມ່ນ. ຈະບໍ່ມີເລົ້າເຂົ້າເນາະ. ອໍ ນ້ອງນ້ຳຝົນເຮັດນາບໍ່? ເຮັດນາບໍ່? ເຮັດໄຮ່. ບໍ່ແມ່ນ ເຮັດສວນເນາະ ແມ່ນບໍ່? ປູກມັນຕົ້ນ. ວຽກຂອງນ້ອງຫັ້ນເດີ ຫາໜໍ່ໄມ້ ຫຍ້າຄາພີ່ນ້ອງເນາະ. ບໍ່ຖືກສູ້ຊີວິດແຮງພີ່ນ້ອງເນາະ ຕາກແດດ ຕາກແດດເບິ່ງນ້ອງນ້ຳຝົນ. ນີ້ໄມ້ອັນນີ້ຕາຍແລ້ວເດ້ເນາະ. ໄມ້ຫຍັງນີ້? ໄມ້ຫຍັງນີ້? ບໍ່. ຕົ້ນໝາກມີບໍ່? ບໍ່ ຕົ້ນໝາກມີບໍ່? ບໍ່ແມ່ນ. ຕົ້ນຫຍັງ? ຕົ້ນນີ້ຂ້ອຍບໍ່ຮູ້ເອີ້ນວ່າ ຕົ້ນງິ້ວບໍ່? ບໍ່ຮູ້ແຫຼະ ແມ່ປູກໄວ້ ຂ້ອຍກໍບໍ່ຮູ້ວ່າຕົ້ນຫຍັງ ນະ. ອໍ ອາກາດຮ້ອນແຮງພີ່ນ້ອງເອີຍ. ໄດ້ແລ້ວບໍ່? ເອົາ ໄດ້ແລ້ວອັນນີ້ເນາະ. ອັນນີ້ບໍ່ນີ້? ໂອ້ ແດດຮ້ອນເນາະ ນ້ຳຝົນ. ສູ້ໆ ສູ້ໆ ນ້ຳຝົນ. ຮະ? ມ້ຽນພາເຂົ້າກ່ອນເນາະ. ມ້ຽນພາເຂົ້າໃຫ້ນ້ອງນ້ອຍກ່ອນເນາະ. ເນາະ ຄ່ອຍເຮັດຄ່ອຍໄປເດີນ້ອງນ້ຳຝົນເດີ. ດຽວບ່າວນຶກກະຊິເດີນທາງກັບໄປເມືອງພຽງອີກພີ່ນ້ອງເນາະ. ໂອເຄເນາະ. ເອົາ ສຳລັບຄລິບນີ້ກະບ່າວນຶກກັບນ້ອງນ້ຳຝົນກະຂໍລາພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນໄປກ່ອນ ແລ້ວເຈີກັນໃນຄລິບຕໍ່ໄປເນາະ. ນ້ອງນ້ຳຝົນສະບາຍດີ ບາຍບາຍ ບາຍບາຍເດີ.